ພິທີເຊັນບົດບັນທຶກຂໍ້ຕົກລົງກ່ຽວກັບໂຄງການທົດລອງຝຸ່ນ ແລະ ປັບປຸງແນວພັນພືດ ເພື່ອຍົກລະດັບຄຸນນະພາບຊີວິດຂອງຊາວກະສິກອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບບໍລິສັດເກີນກິນເກີນໃຊ້ຈຳກັດ ໄດ້ຈັດຂຶ້ນໃນຕອນແລງຂອງວັນທີ 26 ກັນຍາ 2025 ຜ່ານມາ ທີ່ຫ້ອງປະຊຸມສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໂດຍການເປັນປະທານຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເຂົ້າຮ່ວມມີສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທີມງານບໍລິສັດເກີນກິນເກີນໃຊ້ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ ທ່ານປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໄດ້ລາຍງານໃຫ້ຮູ້ວ່າ ອີງໃສ່ດຳລັດວ່າດ້ວຍນະໂຍບາຍແຫ່ງຊາດ ວ່າດ້ວຍການສົ່ງເສີມການປູກພືດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 226/ນຍ ລົງວັນທີ 10 ກໍລະກົດ 2023. ສະນັ້ນ ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ຈຶ່ງໄດ້ຕົກລົງເຫັນດີເອກະພາບ ໃນການຮ່ວມມືກັບບໍລິສັດເກີນກິນເກີນໃຊ້ຈຳກັດ ເພື່ອຈັດຕັ້ງປະຕິບັດໂຄງການທົດລອງຝຸ່ນ ແລະ ປັບປຸງແນວພັນພືດ ເພື່ອຍົກລະດັບຄຸນນະພາບຊີວິດຂອງຊາວກະສິກອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເປັນໂຄງການຮ່ວມມືທາງດ້ານວິຊາການໃນການທົດລອງນຳໃຊ້ຝຸ່ນທີ່ມີຄຸນນະພາບເຂົ້າໃນຂົງເຂດວຽກງານຄົ້ນຄວ້າແນວພັນ ໂດຍສະເພາະແມ່ນເຂົ້າ, ພືດເສດຖະກິດ, ພືດຜັກ ແລະ ໄມ້ໃຫ້ໝາກ ທີ່ບັນດາສູນຄົ້ນຄວ້າທີ່ຂຶ້ນກັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ກ້າວເຂົ້າສູ່ການເຜີຍແຜ່ຄວາມຮູ້ການນຳໃຊ້ຝຸ່ນໃຫ້ຖືກກັບຊະນິດພືດຢ່າງມີປະສິດທິພາບ. ຊຶ່ງໂຄງການດັ່ງກ່າວຈະມີໄລຍະການຮ່ວມມືຕາມສັນຍາທັງໝົດ 5 ປີ. ໃນພິທີດັ່ງກ່າວໄດ້ມີການເຊັນບົດບັນທຶກຂໍ້ຕົກລົງ ໂດຍທ່ານປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ແລະ ທ່ານ ປະຫວັດ ວົງສຸແກ້ວ ອຳນວຍການບໍລິສັດເກີນກິນເກີນໃຊ້ຈຳກັດ ໄດ້ມີການເຊັນບົດບັນທຶກຂໍ້ຕົກລົງດັ່ງກ່າວ ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພະຍານ.